ສຳລັບ EP ນີ້ເນາະທຸກຄົນເນາະ ເຮົາມາຈາກທາງບ້ານບຶກ ກໍຈະມາພົບກັບບ່ອນນີ້ເນາະທຸກຄົນ. ໄປທາງນີ້ກໍຈະໄປເຈີຂົວປາກກະຍຸງ ຫຼືວ່າໄປຂ້າມໄປເມືອງເກົ່ານັ້ນເອງ. ຖ້າວ່າໄປຊື່ກໍຈະເປັນບ້ານຫ້ວຍໂຄກ. ສະນັ້ນຄັ້ງນີ້ເຮົາຈະເດີນທາງໄປທາງພູນີ້ເລີຍ. ເນື່ອງລະຫວ່າງທາງເນາະທຸກຄົນ ເຮົາກໍໄດ້ແວະເຕີມນ້ຳມັນຢູ່ທີ່ປ້ຳແຫ່ງນີ້ ເຊິ່ງຈະຢູ່ລະຫວ່າງທາງ. ແຕ່ວ່າດຽວນີ້ນີ້ມີປ້ຳມາເປີດມືຢູ່ນີ້ເນາະ ເປັນປ້ຳລັດວິສາຫະກິດ. ເຮົາໄປຕໍ່ກັນທາງນີ້ເລີຍ. ທາງນີ້ກໍຈະໄປທ່າລາດ ແລ້ວກໍບ້ານແສງສະຫວ່າງເນາະ. ສ່ວນທາງນີ້ກໍຈະແມ່ນທາງໄປເຂື່ອນ ກໍລ້ຽວຂວາໄປເລີຍ. ເຮົາເດີນທາງມາຮອດແລ້ວເນາະທຸກຄົນ ທີ່ເຂື່ອນນ້ຳງື່ມແຫ່ງທີ 1. ທຳອິດກໍວ່າຈະຂຶ້ນໄປເບື້ອງເທິງພຸ້ນລະ ໄປຖ່າຍໜ້າເຂື່ອນ ເປັນຖ່າຍອ່າງກ່ອນເນາະ. ແຕ່ວ່າຊ່ວງນີ້ຢູ່ໃນຊ່ວງເພິ່ນກຳລັງປັບປຸງ ເພິ່ນກໍໜ້າຈະເປີດເດືອນໜ້ານີ້ວ່າຊັ້ນ ກໍເລີຍວ່າໄດ້ມາຖ່າຍຢູ່ບໍລິເວນທາງລຸ່ມໃຫ້ເບິ່ງກ່ອນ. ເອົາເປັນວ່າ EP ທີ 2 ແລ້ວຈັ່ງມາຖ່າຍໃຫ້ເບິ່ງຕື່ມເນາະທຸກຄົນເນາະ. ອັນນີ້ກໍມາອັບເດດບັນຍາກາດເຂື່ອນນ້ຳງື່ມໃນຊ່ວງປັດຈຸບັນ. ແລະອີກບ່ອນນີ້ທຸກຄົນ ຫຼາຍຄົນກໍຂີ່ລົດກາຍໄປກາຍມາກໍອາດຈະເຄີຍເຫັນເນາະ ບາງຄົນກໍຈະສົງໄສ ແຕ່ວ່າຜູ້ຮູ້ກໍຮູ້ກັນໄປແລ້ວ. ສຳລັບຜູ້ບໍ່ທັນຮູ້ກໍ ຂ້ອຍຊິເວົ້າໃຫ້ຟັງ. ນີ້ກໍເປັນອະນຸສາວະລີຈາລຶກກໍ່ສ້າງເຂື່ອນ. ທາງເທິງນີ້ກໍຈະມີວິວ ແລ້ວກໍບັນຍາກາດປະມານນີ້ທຸກຄົນ. ນີ້ ແນມເຫັນຫົນທາງ ແນມເຫັນແຕ່ລະສະຖານທີ່ທີ່ຢູ່ໃກ້. ແລະນີ້ກໍຈະເປັນລາຍລະອຽດກ່ຽວກັບການສ້າງເຂື່ອນນ້ຳງື່ມ 1 ເນາະທຸກຄົນ. ມັນກໍໄດ້ແບ່ງອອກເປັນສາມໄລຍະ, ໄລຍະທີ 1 ແຕ່ປີເລີຫາປີເລີ, ໄລຍະທີ 2 ແລ້ວກໍໄລຍະທີ 3 ໄປຕາມນີ້ເລີຍເນາະ. ເອົາລະເນາະທຸກຄົນເນາະ ຖືວ່າຊິໄດ້ກັບກ່ອນ ປ່ຽນແຜນເນາະ. ທຳອິດວ່າຊິມາຣີວິວເຂື່ອນ ເອົາເປັນວ່າເຮົາຈະໄປຖ່າຍບ້ານແທນ ເພາະເນື່ອງຈາກໂພສເກົ່າໆກ່ອນໆໜ້ານັ້ນທີ່ຫຼາຍຄົນຂໍມາວ່າ ໄປຖ່າຍອັນບັນຍາກາດບ້ານແສງສະຫວ່າງໃຫ້ເບິ່ງແດ່ວ່າຊັ້ນ. ແຕ່ວ່າຜ່ານມາຂ້ອຍກໍເຄີຍໄປຖ່າຍເປັນຮູບທ່າລາດບໍ ໂພນໝີ ແລ້ວກະຫຼາຍໆບ່ອນເນາະທີ່ຂ້ອຍໄດ້ໄປຖ່າຍ ແລະປັດຈຸບັນນີ້ກໍຖືວ່າໄດ້ຫ່າງຫາຍຈາກການໄປຖ່າຍຄລິບແຕ່ລະບ້ານ. ສະນັ້ນເອົາໂອກາດນີ້ເລີຍເນາະ ຖືວ່າມາຖ່າຍໃຫ້ຕາມຄຳຂໍ. ເອົາເນາະ ໄປເບິ່ງບັນຍາກາດກັນເລີຍ ປ່ຽນແຜນເນາະ. ເອົາເປັນ EP ໜ້າ ເຮົາເປີດແລ້ວຈັ່ງຊິຂຶ້ນໄປຖ່າຍໃຫ້ເບິ່ງ. ໃນຄວາມເປັນຈິງຫັ້ນນະທຸກຄົນ ມັນກະມີຄົນຖ່າຍໄວ້ຫຼາຍຫັ້ນລະ ບໍ່ໝາຍເຖິງວ່າຂ້ອຍມາຖ່າຍແລ້ວມັນຈະອອກມາດີຫຍັງດອກ ພຽງຢາກໃຫ້ເບິ່ງຕື່ມມຸມມອງໜຶ່ງທີ່ວ່າເປັນໃນຮູບແບບຂອງທາງເຮົາວ່າຊັ້ນຊະ. ເອົາເປັນວ່າຝາກຢ່າລືມກົດຕິດຕາມ ກົດໄລ ກົດແຊເນາະ. ດຽວນີ້ແມ່ນຫັນເຂົ້າມາປັ່ນຊ່ອງຢູທູບຄືນ ແຕ່ເກົ່າກໍເຄີຍເຮັດ ແລະມັນບໍ່ມີຄົນເບິ່ງທຸກຄົນ. ສະນັ້ນຝາກທຸກຄົນເຂົ້າມາຊົມໃຫ້ຈົບ. ຂໍຂອບໃຈຫຼາຍໆ ແຕ່ວ່າບໍ່ທັນຈົບຄລິບໃດ ເບິ່ງຕໍ່ໃຫ້ຈົບກ່ອນໃດ. ຂ້ອຍກໍມາຮອດບ້ານແສງສະຫວ່າງແລ້ວທຸກຄົນ. ນີ້ທາງຫຼັງນີ້ ຂ້າມຈາກຂົວເບື້ອງນັ້ນມາ ກໍແມ່ນເຂົ້າສູ່ບ້ານແສງສະຫວ່າງເລີຍເນາະ. ນີ້ຂົວ ບ້ານແສງສະຫວ່າງກໍຂ້າງນີ້. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ທຸກຄົນ. EP ໜ້າເຮົາຈະໄປເບິ່ງນຳດຽວຕື່ມວ່າຈະໄປຖ່າຍບ້ານເລີເນາະ. ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງໃຫ້ແດ່ທຸກຄົນ.